ຕັ້ງໃຈຟັງເທດໄປນຳເດີ ແມ່ອອກຜູ້ ເພາະຜູ້ໂມ້ເທົ່ານັ້ນ ຈົດຊື່ຈົດສຽງໄປນຳ ຕັ້ງໃຈຟັງເທດ ໃນມື້ຂຶ້ນ 15 ຄ່ຳ ເດືອນ 3 ເພັງ ເປັນເດືອນມາຄະບູຊາ ເປັນມື້ສຳລັກສຳຄັນທາງພຸດທະສາສະໜາ. ຕັ້ງຈິດຕັ້ງໃຈທຳກິດຈະວັດໃຫ້ຄົບທັງສາມຢ່າງ ຄື ຮັກສາສິນ ໄຫວ້ພະຮັກສາສິນ ຖວາຍທານ ຟັງທຳມະເທດສະໜາ ຖືວ່າສົມບູນທັງໄວຍາວັດຈະກອນທັງສາມຢ່າງສາມປະການ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ປຸນຍານິ ປະລະໂລກັດສະມິງ ປະນິຕາ ໂຫນຕິ ປະກາລັງ ສັກກະຍັງ ທຳໂມ ໂສຕະໂພຕິຕິ. ຖືວ່າກ່ອນອື່ນໝົດ ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ແກ້ວສາມປະການ ຄືຄຸນພະພຸດ ພະທຳ ພະສົງ ນ້ອມນະມັດສະການພະເຖລານຸເຖລະ ພໍ່ແມ່ຄູບາອາຈານທີ່ເຄົາລົບ ສັກກາລະທຸກບາດທຸກອົງ ຈະເລີນພອນອອກຕົນຍາດໂຍມທຸກທ່ານທີ່ໄດ້ມາຮ່ວມທຳສັງຄະກິດສັງຄະກຳທາງພຸດທະສາສະໜາ ໃນມື້ຂຶ້ນ 15 ຄ່ຳ ເດືອນ 3 ເພັງ ເປັນມື້ມາຄະບູຊາ ມື້ສັນວັນດີ ມື້ສີວັນຊອບ ທີ່ເປັນວັນສຳລັກສຳຄັນທາງພຸດທະສາສະໜາ ເພາະວ່າຄັ້ງພຸດທະການໃນມື້ 15 ຄ່ຳນີ້ເປັນມື້ສຳຄັນ ໃນມື້ເພັງ 15 ຄ່ຳ ເດືອນ 3 ນີ້ມີພະອໍລະຫັນ 2,500 ຮູບ 500 ອົງເນາະ ມີພະອໍລະຫັນ 2,500 ອົງ ທີ່ໄດ້ມາປະຊຸມກັນເນາະ ທີ່ໄດ້ມາປະຊຸມກັນໂດຍທີ່ບໍ່ໄດ້ນັດໝາຍກັນມາກ່ອນ ມາດ້ວຍຈິດດ້ວຍຍານ ຄວາມສຳຜັດ ຄວາມຮູ້ສຶກຂອງເພິ່ນ ມາປະຊຸມກັນຕໍ່ໜ້າພະພຸດທະເຈົ້າ ແລະ ພະພຸດທະເຈົ້າຈຶ່ງປະກາດພະປາຕິໂມກ ກໍຄືສິນ 227 ຂອງພະພິກຂຸທີ່ຄອງເພດສະມະນະ ໃຫ້ໄປປະຕິບັດ ຈັ່ງວ່າຍຶດຖືເອົາມື້ 15 ຄ່ຳເປັນມື້ລົງສັງຄະກິດສັງຄະກຳຕະຫຼອດມາ. ແຕ່ວ່າແມ່ອອກພໍ່ອອກເຮົາ ໃນເມື່ອເປັນມື້ສຳຄັນໃນທາງພຸດທະສາສະໜາ ກໍໃຫ້ນ້ອມນຶກເອົາຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ເອົາໄປປະພຶດປະຕິບັດ. ໃນຫັ້ນກໍມີຫຼັກການໃຫຍ່ໆ ໃນ 84,000 ພະທຳມະຂັນຫັ້ນເນາະ. ໃນຫັ້ນແຫຼະແມ່ນເລືອກເອົາແຕ່ໂຕໃຫຍ່ໆມັນ ກໍຄືຫົວໃຈຂອງສາສະໜາ. ຫົວໃຈຂອງສາສະໜາມີຢູ່ສາມປະການ ຄື ໜຶ່ງ ກະລະຊົ່ວ, ສອງ ກະທຳດີ, ສາມ ທຳຈິດໃຈໃຫ້ຜ່ອງໃສ ເພິ່ນເອີ້ນວ່າສະອາດສະຫງົບ ແລ້ວກະສະຫວ່າງ. ສະອາດຄືສັງ? ສະອາດດ້ວຍກາຍ ດ້ວຍວາຈາ ດ້ວຍໃຈ ກໍຄືສິນ. ກໍຄົນມີສິນບໍລິບູນກໍເປັນຄົນສະອາດ ເປັນຄົນສະອາດ ຂາດຈາກບາບຈາກກຳ ບໍ່ມີມົນທິນຕິດໂຕ. ອັນນີ້ເຂົາເອີ້ນວ່າສະອາດ ສະອາດໃນສິນໃນທຳ. ບັດນີ້ສະຫງົບ ສະຫງົບກໍຄືຈິດໃຈປ່ອຍວາງ ຈິດໃຈເປັນສະມາທິເນາະ ບໍ່ມີຄວາມຟຸ້ງຊ່ານ ບໍ່ມີຄວາມອິດສາລິດສະຫຍາ ບໍ່ມີຄວາມໂມໂຫໂທໂສ ບໍ່ມີຄວາມຮ້າຍ ຄວາມໂກດ ຄວາມຫຼົງເຂົ້າຄອບງຳຈິດໃຈເນາະ. ເພາະວ່າຈຳນວນນີ້ແຫຼະແມ່ນມັນໃຫ້ຈິດໃຈຂອງຄົນເຮົາຕົກຕ່ຳ ຄືຄວາມຫຼົງ ຄວາມໂກດ ຄວາມຫຼົງນີ້ແຫຼະ. ຫຼົງໃນທີ່ນີ້ ຫຼົງຄືຫຼົງວ່າໂຕເອງຍັງໜຸ່ມຕະຫຼອດ, ຫຼົງໃນສັງຂານ, ຫຼົງໃນແນວຄິດວ່າໂຕເອງເກັ່ງກ້າ, ຫຼົງໃນກິເລດຕັນຫານີ້ເອີ້ນຄວາມຫຼົງ ຄວາມໂກດ. ແມ່ນເຂົ້າຄອບງຳຈິດໃຈ ຖືວ່າເຂົ້າຍາມເມື່ອໃດແລ້ວແມ່ນແຕ່ເຮົາເປັນຄົນຂາດສະຕິ ເປັນຄົນບາບທັນທີ. ອັນນີ້ປະ ຈັ່ງວ່າສະອາດແລ້ວກໍສະຫງົບ. ຄັນເຮົາບໍ່ມີຈຳນວນນີ້ກໍສະຫງົບ, ຈິດໃຈສະຫງົບກໍເປັນສຸກ, ສະຫງົບແລ້ວກໍສະຫວ່າງ. ຄັນສະມາທິມີກໍເກີດປັນຍາ, ເກີດສະຕິ, ເກີດປັນຍາ, ເກີດຄວາມຮູ້. ຄວາມຮອບຮູ້ໃນທີ່ນີ້ຄືຮອບຮູ້ໃນກອງສັງຂານ ວ່າທຸກສັບພະສັດໃນໂລກເຮົາມີເກີດແກ່ເຈັບຕາຍເປັນຂອງທຳມະດາ. ໃນຮ່າງກາຍມະນຸດເຮົາບໍ່ມີຂອງທ່ຽງໝັ້ນ, ເກີດຂຶ້ນຕັ້ງຢູ່ດັບໄປ. ຊັບສົມບັດ ເຂົ້າຂອງ ອຳນາດວາສະໜາພາຍນອກເປັນເຄື່ອງປະດັບເອ້ຍ້ອງຊົ່ວຄາວ. ຄັນເຮົາຮູ້ມີປັນຍາແລ້ວ ສະຫຼຽວສະຫຼາດ ແລະ ເຫັນກອງທຸກຈຳນວນນີ້ ເອົາຕົນປະຕິບັດສິນປະຕິບັດທຳດ້ວຍຄວາມຕັ້ງໝັ້ນ. ບາງຄົນບາງທ່ານບຸນຍາບາລະມີສູງສົ່ງກໍໄດ້ສຳເລັດມັກຜົນນິບພານ, ບາງຄົນບາງທ່ານບຸນບາລະມີບໍ່ທັນເຖິງ ແຕ່ກໍໄດ້ພົບຄວາມສຸກ ສະສົມບຸນບາລະມີທັງຊາດນີ້ ແລະ ກໍຊາດຕໍ່ໄປ. ອັນນີ້ແມ່ນແກ່ນຂອງສາສະໜາທັງສາມຢ່າງ ທີ່ເພິ່ນສອນມາ 84,000 ພະທຳມະຂັນ ຫຍໍ້ເອົາລົງມາມີແຕ່ສາມຢ່າງຫັ້ນ ຄືສະອາດ ສະຫງົບ ສະຫວ່າງ. ສະອາດກໍດ້ວຍສິນ ສະມາທິ ປັນຍາ ກໍດ້ວຍສິນເປັນເຄື່ອງກັ່ນຕອງໃຫ້ສະອາດ, ສະມາທິເປັນເຄື່ອງຄອບຄຸມໃຫ້ສະຫງົບ, ປັນຍາເປັນເຄື່ອງສ່ອງທາງໃຫ້ເຫັນແສງສະຫວ່າງ, ໃຫ້ເຫັນທາງໄປສູ່ພະນິບພານ. ອັນນີ້ແມ່ນຫຼັກການສາສະໜາທີ່ພະພຸດທະອົງໄດ້ຕັດໄວ້ ໃນຫັ້ນກໍມີຢູ່ ສະມຸໄທ ນິໂຣດ ມັກ ໃນການປະຕິບັດຄົ້ນພົບຫົນທາງພົ້ນທຸກຂອງພະພຸດທະອົງຫັ້ນ ເພິ່ນປະຕິບັດໄລຍະ 6 ປີໃນການບຳເພັນພຽນ ບໍ່ແມ່ນວ່າຊອກຮູ້ຮ່ຳຮຽນແນວອື່ນ, ແມ່ນໃຫ້ຮູ້ກອງສັງຂານຂອງຕົວເອງ, ຮູ້ຮ່າງກາຍຂອງຕົນເອງ, ຮູ້ທັນຈິດໃຈຂອງຕົນເອງເນາະ. ໃນທາດໃນຂັນເຮົານີ້ ວ່າຄົນເຮົາ ສາເຫດກ່ອນເພິ່ນຊິອອກບວດກໍຍ້ອນເທວະທູດທັງສີ່ ຄືຄົນເຈັບ, ຄົນເກີດ, ຄົນເຈັບ, ຄົນແກ່ ແລ້ວກໍຄົນຕາຍ. ໂຕນີ້ມາໃຫ້ເຫັນໃນຈິດໃນໃຈ ເກີດສະເຫວດສັງລົບ, ເກີດມາກໍມີທຸກ, ເຈັບກໍມີທຸກ, ແກ່ກໍມີທຸກ, ຕາຍກໍມີທຸກ. ເພິ່ນຈຶ່ງວ່າຄິດເຫັນໂຕນີ້ ຈຶ່ງສະຫຼະລາຊະສົມບັດ, ຖິ້ມລູກ ຖິ້ມເມຍ ຖິ້ມເງິນ ຖິ້ມຄຳ ໄປປະຕິບັດສິນປະຕິບັດທຳຢູ່ປ່າຢູ່ດົງນຳຄູບາອາຈານ ຊອກຄົ້ນດ້ວຍຕົນເອງເປັນເວລາ 6 ປີ ຈົນໄດ້ອັນສະຫຼົບ ອົດນ້ຳອົດເຂົ້າ ອົດກິນອົດນອນ ບຳເພັນພຽນຕົວເອງ ຂົ່ມເຫງຕົວເອງ ຈົນຊະນະຕົວເອງ ຈັ່ງໄດ້ຕັດສະຮູ້ທຳເປັນພະສຳມາສຳພຸດທະເຈົ້າ. ຈັ່ງວ່າສາສະໜາຫຼັກທຳຂອງເພິ່ນທີ່ສັ່ງສອນເຮົາຮອດປັດຈຸບັນນີ້ ໃຫ້ແມ່ອອກພໍ່ອອກເອົາໄປປະພຶດປະຕິບັດ, ບໍ່ຈື່ຫຼາຍກໍຈື່ແຕ່ສາມຂໍ້ ຄືອາຈານວ່າຫັ້ນ. ໜຶ່ງກໍແມ່ນຄວາມສະອາດ, ສະອາດບ້ານສະອາດເຮືອນກໍເປັນຕາຢູ່, ສະອາດຈິດສະອາດໃຈກໍເປັນຕາຄົບຕາເຊົາ. ສອງມາສະຫງົບ ກໍເຮືອນຊານບ້ານຊ່ອງສະຫງົບກໍເປັນຕາຢູ່, ຈິດໃຈສະຫງົບກໍຢູ່ມ່ວນ. ບັດນີ້ສາມມາກໍສະຫວ່າງ, ບ່ອນໃດສະຫວ່າງ ບ່ອນໃດມີແສງໄຟ ກໍພໍໄປພໍມາ, ກໍແສງສະຫວ່າງດ້ວຍປັນຍາ ກໍຮູ້ເຫັນທັນເຫດທັນການ ທັນສັງຂານຂອງເຮົາ. ອັນນີ້ແມ່ນຫຼັກທຳຂອງພຸດທະເຈົ້າ. ຖ້າເຮົາຮູ້ໃນສາມຢ່າງນີ້ ເຮົາກໍເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານ ດັ່ງນະໂມເພິ່ນຕັ້ງໄວ້ແຕ່ຄັ້ງ ກ່ອນຊິທຳຫຍັງເຮັດຫຍັງ ເພິ່ນກໍວ່າ ນະໂມຕັດສະ ພະຄະວະໂຕ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ຮູ້ໃນທີ່ນີ້ກໍຮູ້ໃນຄວາມທຸກຫັ້ນແຫຼະ, ຜູ້ຕື່ນຈາກກອງທຸກ ຜູ້ເບີກບານດ້ວຍສິນດ້ວຍທຳ. ໃນມື້ 15 ຄ່ຳ ເດືອນ 3 ເພັງນີ້ ເປັນມື້ມາຄະບູຊາ, ຂໍອຳນວຍອວຍໄຊໃຫ້ທຸກທ່ານທຸກຄົນ ທີ່ໄດ້ມາຮ່ວມອະນຸໂມທະນາທຳບຸນຕັກບາດຢາດນ້ຳ ນ້ອມນຶກເຖິງຄຸນພະສີລັດຕະນະໄຕ ຄຸນພະພຸດທະເຈົ້າອັນເປັນໃຫຍ່ ເປັນສາດສະດາເອກຂອງໂລກ ເປັນສາດສະດາຂອງເທວະດາ ແລະ ມະນຸດທັງຫຼາຍ. ຂໍອຳນວຍອວຍໄຊ ວິງວອນສິ່ງສັກສິດ ເປັນປົກປັກຮັກສາເຈົ້າພາບເຈົ້າສັດທາທຸກທ່ານທຸກຄົນ ຈົ່ງໄດ້ພົບຫົນທາງສະຫວ່າງແຫ່ງທຳ, ພົບມະນຸດສົມບັດ, ສະຫວັນສົມບັດ ແລ້ວກໍປະນິບພານສົມບັດ, ວຽນວ່າຍຕາຍເກີດໃນພົບຊາດໃດໆ ກໍໃຫ້ໄປເກີດໃນຕະກຸນຜູ້ດີມີມັ່ງ, ຕະກຸນເຈົ້າຟ້າມະຫາກະສັດ, ຢ່າຕົກຄ້ອຍນ້ອຍດິນ, ໃຫ້ມີຄວາມສຸກຄວາມຈະເລີນໃນທັງຊາດນີ້ ແລະ ຊາດໜ້າ. ທັງສ່ວນຕົວ ແລະ ສ່ວນລວມ, ທັງຄອບຄົວ ແລະ ເຮືອນຊານ, ໃຫ້ທຸກທ່ານທຸກຄົນມີໂຊກມີໄຊດ້ວຍເທີ້ນ. ສາທຸ.